ບໍລິສັດໄຟຟ້ານ້ຳເທີນ 2 ສືບຕໍ່ຂັບເຄື່ອນວຽກງານ CSR ເພື່ອການພັດທະນາຢ່າງຍືນຍົງ. ຕະຫຼອດໄລຍະເວລາ 20 ກວ່າປີ ນັບແຕ່ການພັດທະນາໂຄງການໄຟຟ້ານ້ຳເທີນ 2, ບໍລິສັດໄຟຟ້ານ້ຳເທີນ 2 ໄດ້ດຳເນີນວຽກງານຄວາມຮັບຜິດຊອບຕໍ່ສັງຄົມ CSR ຄວບຄູ່ໄປກັບການຜະລິດໄຟຟ້າ ໂດຍມຸ່ງເນັ້ນການອະນຸລັກສິ່ງແວດລ້ອມ, ການພັດທະນາຄຸນນະພາບຊີວິດຂອງປະຊາຊົນ ແລະ ການສົ່ງເສີມການພັດທະນາຢ່າງຍືນຍົງ. ນັບແຕ່ປີ 2005 ຫາ 2024 ບໍລິສັດໄດ້ຈັດສັນງົບປະມານກວ່າ 200.6 ລ້ານໂດລາສະຫະລັດ ເພື່ອດຳເນີນໂຄງການດ້ານສັງຄົມ ແລະ ສິ່ງແວດລ້ອມ, ໃນນັ້ນປະມານ 81.3 ລ້ານໂດລາສະຫະລັດ ສຳລັບການພັດທະນາຊຸມຊົນ, 73.3 ລ້ານໂດລາສະຫະລັດ ສຳລັບການອະນຸລັກຮັກສາສິ່ງແວດລ້ອມ ແລະ ຊີວະນານາພັນ, ພ້ອມທັງການລົງທຶນໃນດ້ານການຍົກຍ້າຍຈັດສັນ, ສຸຂະພາບ, ການສຶກສາ ແລະ ດ້ານອື່ນໆ. ດ້ານການອະນຸລັກສິ່ງແວດລ້ອມ, ບໍລິສັດໄດ້ຮ່ວມມືກັບຫຼາຍພາກສ່ວນທີ່ກ່ຽວຂ້ອງໃນການປົກປັກຮັກສາເຂດອະນຸລັກ, ຟື້ນຟູປ່າໄມ້, ປູກຕົ້ນໄມ້ໃນໂຮງຮຽນ ແລະ ຊຸມຊົນ, ລວມເຖິງການຕິດຕາມ ແລະ ການອະນຸລັກສັດປ່າຢ່າງຕໍ່ເນື່ອງ. ພ້ອມກັນນັ້ນ, ຍັງມີເປົ້າໝາຍສືບຕໍ່ຂະຫຍາຍການຟື້ນຟູປ່າ ແລະ ສະເໜີໃຫ້ເຂດນາກາຍນ້ຳເທີນ ເປັນພື້ນທີ່ອະນຸລັກທີ່ໄດ້ຮັບການຍອມຮັບໃນລະດັບສາກົນ. ດ້ານການພັດທະນາຊຸມຊົນ, ບໍລິສັດໄດ້ສ້າງບ້ານທີ່ຢູ່ອາໄສພ້ອມລະບົບນ້ຳ ແລະ ໄຟຟ້າໃຫ້ແກ່ປະຊາຊົນ, ສ້າງນ້ຳບາດານ 330 ແຫ່ງ, ກໍ່ສ້າງອາຄານຊຸມຊົນ 104 ຫຼັງ, ພັດທະນາເສັ້ນທາງຫຼາຍກວ່າ 270 ກິໂລແມັດ, ສ້າງ ແລະ ປັບປຸງໂຮງຮຽນ, ໂຮງໝໍ, ສຸກສາລາ ເພື່ອຍົກລະດັບຄຸນນະພາບຊີວິດການເປັນຢູ່ໃຫ້ປະຊາຊົນໃນເຂດໂຄງການ. ນອກຈາກນັ້ນ, ຍັງໄດ້ສົ່ງເສີມອາຊີບ, ພັດທະນາການຜະລິດກະສິກຳ, ມອບທຶນການສຶກສາຢ່າງຕໍ່ເນື່ອງ, ພ້ອມທັງສະໜັບສະໜູນກອງທຶນພັດທະນາໃຫ້ແກ່ບ້ານຕ່າງໆ ເພື່ອເສີມສ້າງລາຍຮັບ ແລະ ຄວາມເຂັ້ມແຂງໃຫ້ແກ່ຊຸມຊົນ. ໃນອະນາຄົດ, ບໍລິສັດໄຟຟ້ານ້ຳເທີນ 2 ຈະສືບຕໍ່ດຳເນີນແຜນການ CSR ດ້ວຍຄວາມມຸ່ງໝັ້ນ, ໂດຍເນັ້ນການອະນຸລັກຊີວະນານາພັນ, ການຍົກລະດັບຄຸນນະພາບຊີວິດການເປັນຢູ່ຂອງຊຸມຊົນ, ການສົ່ງເສີມຄວາມຍືນຍົງ ແລະ ການສ້າງພັດທະນາທີ່ສົມດຸນລະຫວ່າງເສດຖະກິດ, ສັງຄົມ ແລະ ສິ່ງແວດລ້ອມ.